ສະບາຍດີທ່ານຜູ້ຊົມ, ທາງລົງກໍສຽວຂະໜາດເລີຍນີ້ ນີ້ ສັ່ນລຶກປີເລີຍ. ຖ່າຍບັນຍາກາດໃຫ້ເບິ່ງນີ້ ປາດໂທ້ ບ່ອນລົງກໍສັ່ນແທ້ສັ່ນວ່າ ເບິ່ງຫາ ໂອ້ຍ ປາດໂທ້ ໂດນແລ້ວທ່ານຜູ້ຊົມ ໂດນແລ້ວ. ບັນຍາກາດເດີນີ້ ສຽວແທ້ສຽວເລີຍວ່າ ປາດໂທ້ ບໍ່ແມ່ນຂອງງ່າຍໆ ໂອ້ ເປັນຫຼືເປັນຊັ້ນ ຫົນທາງລົງກະ ຖ່າຍບັນຍາກາດໃຫ້ທ່ານຜູ້ຊົມຮັບຊົມນຳກັນ. ໂອ້ຍ ສຸດຍອດເລີຍທ່ານຜູ້ຊົມເອີຍ. ເຮົາລົງໄປນີ້ກໍເປັນຊັ້ນເປັນພັກເປັນຫຼືບນີ້ ປາດໂທ້ ເຮັດໄດ້ເດ້ ມັນບໍ່ມື່ນບໍ່ນີ້? ໂອ້ຍ ອັນຕະລາຍ ປົດເກີບກ່ອນ ປົດເກີບກ່ອນ. ໂອ້ຍ ບໍ່ໄຫວເດ້ ປາ ມື່ນອີ່ຫຼີເດ້. ເບິ່ງ ເຂົາໜ້າຊິລົງເບິ່ງ. ໂອ້ ປາ ນີ້ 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 ສຽວ ສຽວ ວ່າ ໂອ້ ບໍ່ເຄີຍລົງເດ້ ສຽວເລີຍ. ເຈົ້າ ໃຈບໍ່ສູ້. ຂອບໃຈ ຂອບໃຈ ເຈົ້າ. ສັ່ນແທ້ສັ່ນວ່າ ນີ້ ໂອ້ ຂຶ້ນ ບ່ອນຂຶ້ນກະ ຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ. ໂອ້ ສຽວທ່ານຜູ້ຊົມເອີຍ ແຕ່ກະມາດຸໆ ເຮົາກະອາດຈະໄດ້ຊິນເຄີຍກັບສະຖານທີ່ເດີ. ປາດ ເຮົາຊິຍ່າງເລາະໃຫ້ທ່ານຜູ້ຊົມຮັບຊົມ. ສະຖານທີ່ນີ້ງາມເດ້ທ່ານຜູ້ຊົມ ດ້ານມົນນີ້ ມັນເປັນຫົນທາງລົງນີ້ ຫັ້ນ ບັນຍາກາດແຄມຂ້າງທາງນະ ບັນຍາກາດແຄມຂ້າງທາງນີ້ ໂອ້ ຄັກ ແລ້ວກະສັ່ນພ້ອມ ສຽວພ້ອມ. ໂອ້ ບ່ອນບຳເພັນຄຸນງາມຄວາມດີນີ້ ເຮົາມາອອກເບິ່ງບັນຍາກາດອ້ອມໆນີ້ ປາດໂທ້ ເຫັນບໍ່? ນີ້ ເປັນຕາຮັບຊົມຫຼາຍທ່ານຜູ້ຊົມ. ນີ້ແຫຼະ ບັນຍາກາດອ້ອມໆນີ້ນະ ມີເວລາກໍມາທ່ຽວມາຊົມເດີທ່ານຜູ້ຊົມເດີ. ນີ້ນະ ສັ່ນຈິກລິກຢູ່ເລີຍ. ຊິແພນກ້ອງໃຫ້ທ່ານຜູ້ຊົມຮັບຊົມນຳກັນ. ເບິ່ງຫັ້ນທ່ານຜູ້ຊົມ ແພນກ້ອງໃຫ້ເບິ່ງແຫຼະ ຈິກລິກຢູ່ອີ່ຫຼີເດ້. ຮະ ຜູ້ ເຫັນບໍ່? ສັ່ນກໍສັ່ນແທ້ສັ່ນວ່າເດ້ນີ້ ຮະ ຄັນຄົນສູງໄວແດ່ໜ້ອຍໜຶ່ງບໍ່ແມ່ນວ່າດອກ ມາກໍຍາກໄດ໋ນີ້ ລົງກໍຍາກນີ້ ສັ່ນແບບນີ້ນະ ສັ່ນແບບນີ້ຫັ້ນນະທ່ານຜູ້ຊົມນີ້. ເບິ່ງໃຫ້ທ່ານຜູ້ຊົມເບິ່ງ ແພນກ້ອງໃຫ້ເບິ່ງ ຈິກລິກຢູ່. ອາດຈະແພນກ້ອງຕັ້ງແຕ່ໜ້ານ້ຳຂຶ້ນມາໃຫ້ເບິ່ງ ນີ້ໆ ຂຶ້ນໄປນີ້ ໂອ້ ຈິກລິກຢູ່ອີ່ຫຼີນີ້ ເຫັນບໍ່ທ່ານຜູ້ຊົມ? ແພນກ້ອງໃຫ້ເບິ່ງນະ ຄວາມສູງອະ ນີ້ ບັນຍາກາດນະ ສັ່ນແທ້ສັ່ນວ່າເດ້. ໃຫ້ທ່ານຜູ້ຊົມເບິ່ງ ເຮົາຕ້ອງປົດເກີບປົດຫຍັງ ແໝ ບັນຍາກາດ ແພນກ້ອງໃຫ້ອອກຕົນຍາດໂຍມເບິ່ງນຳກັນ. ນີ້ແມ່ນ້ຳທາງນີ້ກະ ນີ້ ແມ່ນ້ຳ ເຫັນບໍ່? ບັນຍາກາດອ້ອມໆ ໂອ້ ນີ້ ຖ່າຍໃຫ້ເບິ່ງ ໂອ້ ຈິກລິກຢູ່ນີ້ເດ້ ກະງາມເນາະ ເບິ່ງນີ້ ເບິ່ງວິວທຳມະຊາດນີ້ງາມເດ້ໂຍມ ເໝາະແກ່ການບຳເພັນເດີນີ້ ນີ້ ນີ້ນະ ເໝາະແກ່ການບຳເພັນຄຸນງາມຄວາມດີ. ໂອ້ ສວຍສົດງົດງາມ. ອັນນີ້ກໍເປັນບ່ອນແລນມາກອັນໜຶ່ງກໍວ່າໄດ້ນີ້ ຍາຊິແພນກ້ອງໃຫ້ເບິ່ງ ນີ້ ແພນກ້ອງໃຫ້ເບິ່ງ ຄວາມງາມຂອງທຳມະຊາດ ບ່ອນນີ້ຄືສຸດຍອດເລີຍ. ຖ້າວ່າຜູ້ໃດມາບ່ອນນີ້ນະ ມຸມນີ້ງາມຫຼາຍ ບອກວ່າຍະໃຫ້ຕິດລະດັບເລີຍນະ ຄວາມ ວ່າຫຍັງ ຄວາມສະຫງົບ ແລ້ວກະຄວາມສວຍສົດງົດງາມ ຫົນທາງມານະ. ໂອ້ ບັນຍາກາດນະ ອ້ອມໆນະ ເຫັນບໍ່? ນີ້ບັນຍາກາດອ້ອມໆນະ ນີ້ ປາໂທ້ ງາມຫຼາຍ. ນີ້ຫົນທາງໄປນີ້ ເວົ້າງ່າຍວ່າສຸດຍອດຢູ່ນີ້ແຫຼະ. ນີ້ ນີ້ເນາະ ເຮົາຈະຖ່າຍບັນຍາກາດໃຫ້ເບິ່ງ ມອງວ່າ ອັນນີ້ຄືອັນຊີນສຸດໆເລີຍ. ທຳມະຊາດ ທຳມະຊາດ. ໂອ້ ສັ່ນແຮງອີ່ຫຼີເອີຍ ຄ່ອຍໄປຄ່ອຍມາ. ບໍ່ເຄີຍມາຈັກເທື່ອ ບໍ່? ບໍ່ເຄີຍມາ ຍາມຈະປົດເກີບນີ້ ຢ້ານມັນມື່ນ. ແມ່ນແຫຼະ. ເອົາ ເດີນທາງປອດໄພເດີ. ເຮົາກໍຈະຖ່າຍໃຫ້ເບິ່ງເດີ ນີ້ ນີ້ ເຫັນບໍ່? ປຶບ ປຶບ ໂອ້ ອັນຊີນຂະໜາດນະ. ນີ້ ທຳມະຊາດນີ້ ງາມເລີຍ ທຳມະຊາດນີ້ໄດ້ເລື່ອງ ສວຍສົດງົດງາມ. ຖ້າເຮັດເປັນຄັນໄດແຮ່ງຄັກນີ້ ຢູ່ນີ້ ເອົາປູນມາເຮັດເປັນຄັນໄດໄປຫັ້ນນະ. ເຮັດເປັນຄັນໄດໄປ ຄ່ອຍໄປເທື່ອລະໜ້ອຍ ເຮັດຄັນໄດໄຕ່ ມັນກໍຊິງາມຂຶ້ນກວ່າເກົ່າ. ອັນນີ້ກໍເປັນກ້ອນຫີນກ້ອນຫຍັງ ຊັນໆຢູ່. ໂອ້ ງາມຫຼາຍເນາະມື້ນີ້. ໂອ້ ຜູ້ໃດໄດ້ມາກໍປາໂທ້ ເປັນບຸນເດ້. ມາຫຼາຍເທື່ອ ແຕ່ບໍ່ເຄີຍຮອດບ່ອນນີ້ຈັກເທື່ອ. ເຄີຍຮອດຈັກເທື່ອແລ້ວ ກໍຖ່າຍໄປເລີຍ ຕອນຂຶ້ນຕອນລົງກໍຖ່າຍໃຫ້ເບິ່ງ. ນີ້ ປ້າ ຜູ້ໃດເຄີຍໄປເຄີຍມາກໍຄືວ່າງ່າຍໆ ແຕ່ຜູ້ດົນໆມາເທື່ອໜຶ່ງນີ້ ໂອ້ຍ ບອກວ່າພໍໃຊ້ເອົາການ. ນີ້ ຄວາມງາມຂອງທຳມະຊາດ ປ້າໂທ້ ນີ້ບັນຍາກາດນີ້ອ້ອມນີ້ ຖ້າວ່າຜູ້ໃດມາກໍມາທ່ຽວເບິ່ງເດີ ມາຊົມຫົນທາງຂຶ້ນນີ້ ຫຼາຍພັກຫຼາຍຕອນຂະໜາດເລີຍ. ນີ້ບັນຍາກາດຢູ່ນີ້ກັບເບິ່ງ ແລະຍ່າງຕັດ ປ້າໂທ້ ເນາະ ບັນຍາກາດ. ອັນນີ້ກໍຄະນະສະແຫວງບຸນ ຈວນແນບ ແລ້ວກໍຫຼາຍໆອົງ ຫຼໍ່ໆກວ່າໝູ່ກໍທາງຫຼັງພຸ້ນແຫຼະ. ບັນຍາກາດນີ້ ເປັນບັນຍາກາດໄວ້ ໂອ້ ໂທ້ ເນາະ ວິວໄດ້ອີ່ຫຼີ. ເອົາລະ ຄົນອອກໄດ້ໄໝ? ວິວໄດ້ ວິວ ທຳມະຊາດ ພຸ້ນອອກຕົ້ນຍາຍົມພຸ້ນ. ນີ້ກໍວິວແມ່ອອກເນາະ ຢູ່ບ້ານດ້ານຫຼັງເຮົາພຸ້ນ ເພິ່ນຫົນທາງຂຶ້ນພວກເພິ່ນໄດ້ນະ. ນີ້ຫົນທາງພວກຂຶ້ນຂອງພວກເພິ່ນ. ບັນຍາກາດນີ້ ໂອ້ ສູງອີ່ຫຼີໂຕນີ້. ນີ້ເບິ່ງ ນີ້ວິວໂຕນີ້ ສູງ ສູງ ເບິ່ງຫາ ກ້ອນຫີນກໍສະຫຼັບຊັບຊ້ອນກັນໄປ. ນີ້ ເບິ່ງຫາທ່ານຜູ້ຊົມ ກ້ອນຫີນໃຫຍ່ໆນີ້. ໂອ້ຍ ເປີດອັນນີ້ຢູ່. ອັນນີ້ກໍງາມນີ້ ງາມຫຼາຍນີ້ ທຳມະຊາດລ້ວນໆເລີຍນີ້. ນີ້ເນາະ ກ້ອນຫີນກໍສະຫຼັບຊັບຊ້ອນກັນ. ກຸຕິເນາະ ກຸຕິວິຫານຢູ່ເທິງໆ. ລົງມາລຸ່ມພີ້ ກໍເປັນບ່ອນສະຖານທີ່ ເປັນເກີຍກໍວ່າໄດ້ທາງນີ້. ເຮົາກໍຖ່າຍໄປເນາະ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນ. ມັນກໍເປັນກ້ອນເປັນໂງ່ນໄປ ແຕ່ລະກ້ອນແຕ່ລະໂງ່ນ. ນີ້ເນາະ ສະຖານທີ່ນີ້ກໍພໍສະຫຼັບຊັບຊ້ອນເປັນໂງ່ນເປັນຫຍັງໄປ. ເບິ່ງ ຊິຖ່າຍໃຫ້ທ່ານຜູ້ຊົມເບິ່ງແຜນໆໄປ ແຕ່ລະຈຸດແຕ່ລະບ່ອນ. ນີ້ເນາະ. ໂອ້ ແສງມັນບໍ່ຢາກໄດ້ວະ ຕາເວັນມັນບໍ່ຢາກໄດ້ປານໃດ ມັນຍັງມືດ. ເຮົາກໍຊິເບິ່ງ ມັນເປັນຊັ້ນ ແມ່ນຫຍັງ? ໂອ້ ເປັນຊັ້ນເປັນຫຼືບ. ເດີ ຫົວເດີ ຫົວຫາງເດ້ ບໍ່ມີຫາງ. ໂອ້ ອັນນັ້ນເດ້ ເນາະ. ເຮົາກໍຊິຂຶ້ນເບິ່ງເດີ ຄ່ອຍຂຶ້ນໄປເທື່ອລະຂັ້ນ. ບໍ່ເຄີຍຂຶ້ນນີ້ກໍສຽວເດ້ນີ້. ນີ້ ດອກເຜິ້ງນີ້ກໍງາມເດ້ນີ້. ນີ້ ຖ່າຍໃຫ້ເບິ່ງ ແພນກ້ອງໃຫ້ເບິ່ງ. ໂອ້ຍ ມັນກໍເຢັນເນາະ ບໍ່ເປີດແອກໍໄດ້ຢູ່ນີ້. ບໍ່ເປີດແອກໍໄດ້ ທຳມະຊາດລ້ວນໆເລີຍ. ເບິ່ງ ນີ້ວິວນະ ເບິ່ງທ່ານຜູ້ຊົມ ວິວນີ້. ວິວທຳມະຊາດລ້ວນໆ. ໂອ້ ຍ່າງກັບມານີ້ກັບ ໂອ້ຍ ເບິ່ງ ມັນຂຶ້ນຊ່ຳດາດຟ້າເດ້ນີ້ ເປັນຮ້ອຍໆຊັ້ນ. ວິວທຳມະຊາດ ຖ້າວ່າຄົນຜູ້ໃດໃຈບໍ່ກ້ານີ້ມາບໍ່ໄດ້ເດ້ນີ້ ວິວແບບນີ້ນະ. ເອີຍ ຫາຊົມໄດ້ຍາກເດີ. ນີ້ເກີນລາຄາ ວິວເນາະ. ຮະ ໄປກັບມື້ນີ້ບໍ່? ນີ້ເນາະ ບັນຍາກາດເນາະ ເອົາຕົ້ນຍາຍົມ ອັນນີ້ບັນຍາກາດເນາະ ອ້ອມໆນີ້ກະທຳມະຊາດລ້ວນໆເລີຍ ນີ້ທຳມະຊາດ. ອັນນີ້ກໍເປັນຂັ້ນໄດຂຶ້ນ ນີ້ຂັ້ນໄດຂຶ້ນ ສູງພໍສົມຄວນ ຂັ້ນໄດນີ້ສູງພໍສົມຄວນ. ເຮົາຢູ່ແບບນີ້ກໍເໝາະຢູ່ເດ້ ເໝາະແກ່ການຝຶກຈິດຝຶກໃຈ. ມັນເຢັນດີຢູ່ນີ້ ບໍ່ໃຫ້ໃຜມາລົບກວນ ແບບນັ່ງສະມາທິນີ້ກໍໄດ້ ຖ້າເຮົາຍັງແຂງແຮງຢູ່ຫັ້ນນະ. ຖ້າວ່າເຖົ້າໄປນີ້ 50 70 ນີ້ກໍໄປບໍ່ໄຫວ ມັນສູງເກີນ. ແຕ່ໃນເວລານີ້ຫັ້ນເໝາະຢູ່ ຖ້າວ່າຜູ້ໃດຢາກມາຢູ່ແບບປະຕິບັດມາຫຍັງນີ້ນະ ສາຍປະຕິບັດນີ້ກໍເໝາະ.